ສະບາຍດີ, ມື້ນີ້ເຮົາຢູ່ກັບລາຍການ Answer Me ອ້າວ ບໍ່ແມ່ນ ມາຜິດລາຍການເນາະ. ມື້ນີ້ເຮົາຢູ່ໃນລາຍການ Vogue ໄປໃສໄປກັນເນາະ ຄືຢູ່ກັບພິທີກອນປາກສີໝາກເພັດ ເອີ້ນເນຍເຈຍເຊືອຄົນນີ້ເນາະ ຄືຊ່ອງ King Out ທຸກລາຍການຕ້ອງມີໜັງໜ້າຂອງເອີ້ນຢູ່ເນາະ ຖ້າບໍ່ແມ່ນ ບໍ່ແມ່ນ King Out ແລ້ວນະ. ແລ້ວມື້ນີ້ເຮົາມາເກາະຕິດກັນຢູ່ທີ່ຕະຫຼາດຍ້ອນຍຸກ ສວນດອນຈັນ ຢູ່ແຖວແຄມຂອງນີ້ແຫຼະ. ເຮົາກໍມາເກືອບທ້າຍໆແລ້ວເດ້ ແຕ່ມັນເປັນແບບຕະຫຼາດທີ່ຍ້ອນຍຸກທີ່ໃຫ້ເຮົາຄິດເຖິງຄວາມບູຮານ ຄວາມສະໄໝແຕ່ກີ້ ຮີດເກົ່າຄອງເດີມເຮົາ. ຕອນນີ້ເຮົາຊິໄປເລາະແລ້ວ ເພາະວ່າຕື່ນເຕັ້ນກັບຕະຫຼາດນີ້ແລ້ວ ມັນມີຄວາມແບບໜ້າສົນໃຈຫຼາຍ ຢາກໄປແລ້ວ ໄປກັນເລີຍ. ເຮົາມາເຈີຮ້ານທຳອິດແລ້ວເນາະ ເປັນຮ້ານຜ້າຝ້າຍ. ດຽວເຮົາມາຖາມເບິ່ງເລີຍວ່າແບບມີຫຍັງໜ້າສົນໃຈບໍ່ ແຕ່ຮູ້ສຶກວ່າມັນໜ້າສົນໃຈຫຼາຍ. ສະບາຍດີເອື້ອຍ ອັນນີ້ແມ່ນຮ້ານຫຍັງເນາະ? ອັນນີ້ແມ່ນສູນຫັດຖະກຳຄົນພິການຊົນເຜົ່າ. ເປັນສູນເຄື່ອງຫັດຖະກຳຄົນພິການເນາະ ແລະຊົນເຜົ່າ ແລະຊົນເຜົ່າ. ອັນຮ້ານນີ້ແມ່ນຝີມືຈາກຄົນພິການເລີຍແມ່ນບໍ່? ແມ່ນ ຝີມືຂອງຄົນພິການໝົດ. ແນວນີ້ມັນກໍແມ່ນຝີມືງານແຊ່ວ ງານຕັດ ເປັນງານແຮນເມດ. ພວກເຮົາຈະໃຊ້ເປັນຂອງແຮນເມດ. ອັນນີ້ມັນເປັນຫີນຮອງຈອກ ຫີນຮອງຈອກເນາະ. ໂມງ ງາມ. ອັນນີ້ແມ່ນຫຍັງ? ອັນນີ້ແມ່ນອັນຂັດປຶ້ມ ມີຄວາມຟຸ້ງຟິ້ງງາມໃນສະໄຕຂອງລາວ. ເຮົາສົນໃຈອັນໜຶ່ງ ຄືມັນໜ້າສົນໃຈເດ້ ອັນຄາດຜົມເນາະ. ເອີ ບໍ່ຈຳເປັນໄປຊື້ຂອງຕ່າງປະເທດກໍໄດ້ ຊື້ຂອງລາວເຮົານີ້ແຫຼະ ນິຍົມໃຊ້ຂອງລາວ. ແມ່ນ ລາວເຮັດລາວໄດ້ ລາວໃຊ້ລາວຈະເລີນ. ແມ່ນຄືອ້າຍເພິ່ນວ່າເນາະ. ເຮົາວ່າງາມ ແລ້ວມັນມີຫຼາຍສີ ຄືຜູ້ຍິງຄືຕ້ອງມີ ແລ້ວກໍຄົນທີ່ມັກແຕ່ງໜ້າຄືມີໄວ້ນີ້ເລີດ. ລາຄາເທົ່າໃດເອື້ອຍ? ໂຕນີ້ມັນເປັນຜ້າແລ່ນແຕນເນາະ ມັນເປັນຜ້າຊັບເຫື່ອ ເຮົາຂາຍໃນລາຄາ 50 ພັນ 50,000 ກີບ ແຕ່ຄືຊົມໃຊ້ໄດ້ຍາວນານ ເປັນງານແຮນເມດ ສະໜັບສະໜູນກັນເອງເນາະ. ຖ້າລາວບໍ່ສະໜັບສະໜູນລາວ ໃຜຊິມາສະໜັບສະໜູນລາວ? ຢ່າລືມມາຮ້ານນີ້ ດີຫຼາຍ ເຄື່ອງງາມ ເບິ່ງໄດ້ເລີຍ ເບິ່ງໄດ້ເລີຍ. ຢູ່ຂ້າງຫຼັງນີ້ເພິ່ນ ນາງແບບເພິ່ນຍ່າງຊຸດລາວ ລາວເດີມ ຊຸດທີ່ປະດິດຈາກຜ້າຝ້າຍ. ຄືເຮົາມາບໍ່ທັນຕອນເພິ່ນເດີນເນາະ ເຮົາມາເລດໜ້ອຍໜຶ່ງ. ຄືແບບມັນມີຄວາມທັນສະໄໝປົນໃນຄວາມເປັນລາວເດີມ ມັນກະງາມ ຄືເພີ່ມມູນຄ່າໃຫ້ເສື້ອຜ້າ ຜ້າລາວຈັ່ງຊີ້ນະ. ທາງຫຼັງນີ້ກໍເປັນຮ້ານຂາຍເຄື່ອງຄືກັນເນາະ. ຮ້ານນີ້ກໍມີຜ້າຝ້າຍ ແຕ່ມີຄວາມເປັນໂມເດີນ ຄືໄວລຸ້ນກໍໃສ່ໄດ້ເນາະ. ເບິ່ງຈາກຊຸດ ໃສ່ໄປອອກງານເອົາຫຍັງ ໃສ່ໄປດອງຫຍັງຊີ້ ເອີ ເລີດໆໆ. ມາທາງນີ້ກໍຄືກັນ ຮ້ານເສື້ອຜ້າ ຮ້ານຜ້າຝ້າຍ. ເຮີ້ຍ ງາມເນາະ. ຄົນກໍເລືອກຫຼາຍ ມີຈຸດສົນໃຈຫຼາຍ ບາງຄົນມາເລືອກ. ເພິ່ນກຳລັງແຕ້ມຮູບກັນເລີຍ ແຕ້ມຮູບໃສ່ຖົງຜ້າ. ຕົວນີ້ຮູ້ບໍ່ລາຄາເທົ່າໃດ? 15. ວ່າຕົວໜັງສືມັນສະໄໝເກົ່າຫັ້ນນະ ແຕ່ບາງຄົນບໍ່ຮູ້ເດ້ ກໍວ່າຕົວນີ້ເປັນໂຕຫຍັງ ເຂົາມາຖາມນະ 15 ພັນ. ໂອ້ ໃຄແຕ່ເຮົາຮຽນ ເຮົາຈື່ໄດ້ຕັ້ງແຕ່ສະໄໝອະນຸບານມາ ອັນນີ້ເປັນໜັງສືລາວ. ເອີ ເກືອບໄປບໍ່ລອດເນາະ ເພິ່ນຖາມວ່າເລກອີ່ຫຍັງ ເລກ 15. ມີແຕ່ລາຍງາມໆເລີຍ ຄືມາອຸດໜູນຮ້ານເພິ່ນໄດ້ເນາະ ເພາະວ່າລາຍໄດ້ເພິ່ນເພື່ອການກຸສົນອີກ. ເຮົາຄວນສະໜັບສະໜູນເນາະ ເພື່ອການກຸສົນ ເຮັດແລ້ວໄດ້ບຸນ ຊື້ແລ້ວໄດ້ບຸນ ໄດ້ງາມນຳ ຊື້ຕຸ້ມຫູໄປໃສ່ງາມໆ ແລ້ວໄດ້ບຸນນຳ. ອໍ ອັນນີ້ເປັນຮ້ານເຄື່ອງປະດັບເນາະ. ເລາະໄປ ໂອ້ ເຮົາເຈີບູດທີ່ໜ້າສົນໃຈແລ້ວ ເຮົາເຈີແລ້ວ ມາເລີຍ. ອັນນີ້ແມ່ນອີ່ຫຍັງ? ບູດຂອງຊີ ຕົວນີ້ຈະເປັນພວກພວງກະແຈ ສຳລັບຫ້ອຍໃສ່ອັນກະແຈລົດ. ຕົວນີ້ຈະເປັນສິ່ງປະດິດຂອງພວກເຮົາເອງເລີຍ ເປັນສິ່ງປະດິດຈາກອັນສີມືຂອງນັກສຶກສາ. ເຮົາສົນໃຈອັນນີ້ ເຮົາສົນໃຈອັນນີ້ນະ ຄືເອົາມາໄວ້ນີ້. ອໍ ຕົວນີ້ເປັນການແຍກຂີ້ເຫຍື້ອຂອງເຮົາ. ຕົວນີ້ອັນ ສຳລັບການແຍກຂີ້ເຫຍື້ອ ເຮົາຈະແບ່ງອອກເປັນສີ່ປະເພດ ເຮົາຈະບໍ່ປົນກັນ. ແມ່ນ ຄືແບບຂ້າງໃນເນາະ ບັນຍາກາດບູດ ມີຮູບ. ມາຊື້ໄດ້ ຊື້ຊົມໃຊ້ເນາະ ງານຝີມືລາວເຮົາເອງ ຝີມືນັກສຶກສາ ສະໜັບສະໜູນກັນເດີ. ເຈີແລ້ວເນາະ ຄືກະແຈລົດມັກເສຍເນາະ ໂຕອີເນາະ. ດຽວເຮົາໄປຕໍ່ຮ້ານໃໝ່. ນີ້ເປັນຮ້ານກະແລັມ ໝູຫ່າ ກະຢາກຢູ່ແຕ່ຫາກເຈັບແຂ້ວເນາະ ເອົາໄວ້ມື້ໜ້າກ່ອນ. ອຸ້ຍ ຮ້ານອີ່ຫຍັງບຸ ຕາສົນໃຈເລີຍ ຍ່າງເຂົ້າໄປເບິ່ງກ່ອນ. ອັນນີ້ ອັນນີ້ໄສ້ກອກຫວານ ໄສ້ກອກຫວານ. ເອີ ເປັນຕາແຊບ ເປັນຕາຫິວເຂົ້າ. ໃຫຍ່ຊີມເບິ່ງ ເຮັດເອງທຸກຢ່າງ. ອ້າວ ລອງຊີມເດີ. ອ້າວ ໂຕະກະຊີມເບິ່ງ ໃສ່ຂີ້ເກຍເນາະ. ຕັດເຄິ່ງໃຫ້ແດ່. ເອົາຢ່າໃສ່ມືເລີຍນະ. ເປັນຝຣັ່ງເສດ ອັນນີ້ເປັນໄສ້ອົ່ວ. ນີ້ແຊບ. ອັນນີ້ຊື່ຮ້ານຫຍັງເນາະ? ອັນນີ້ຮ້ານດີໃຈຟູດ. ມາແລ້ວ ຫຼັງຈາກທີ່ເຮົາຊື້ຂອງກິນແລ້ວເນາະ ເຮົາຊິມາກິນເຂົ້າຢູ່ບ້ານເນາະ. ມັນແຊບນະ ເຮົາກໍຊິຊື້ໄປຝາກຜູ້ລາງຄົນນະ. ບໍ່ຝາກລະ ດຽວເຮົາໄປຮ້ານຕໍ່ໄປກັນເລີຍ ຊື້ໄປກິນເອງເນາະ. ທາງນັ້ນມີຮ້ານເຂົ້າປຸ້ນໝໍ້ດິນ. ໂອ້ຍ ເລີດ. ມັນເປັນໝໍ້ດິນ. ໂອ້ ຄົນຫຼາຍ ເຮົາຢາກເຂົ້າໄປແລ້ວ ຄົນເພິ່ນຫຼາຍຢູ່ຕອນນີ້. ດຽວເຮົາໄປຮ້ານຕໍ່ໄປ ມາເບິ່ງວ່າບັນຍາກາດ ຄືມີຄວາມຮູ້ສຶກວ່າມັນເປັນຄືສະໄໝແຕ່ກ່ອນ ຄືສະໄໝທີ່ເຮົາເກີດບໍ່ທັນຫັ້ນນະ ເຂົ້າໃຈບໍ່? ແຕ່ກີ້ເຮົາເກີດບໍ່ທັນລະ ຍຸກອີ່ພໍ່ອີ່ແມ່ ພໍ່ຕູ້ແມ່ຕູ້ເຮົາ ແລ້ວເຮົາກໍມາລ້ຽງ ເຂົ້າໃຈວ່າບັນຍາກາດພໍ່ຕູ້ແມ່ຕູ້ເຮົາເນາະ ບໍ່ໄດ້ໃສ່ຖົງພລາສຕິກເນາະ ໃສ່ຖົງເຈ້ຍ ປະມານນີ້. ອຸ້ຍ ມີຮ້ານນ້ຳສະໝຸນໄພວ່າຊັ້ນ. ຂາຍອີ່ຫຍັງເນາະນີ້? ຂາຍນ້ຳ. ອຸ້ຍ ໃສ່ໃບຕອງຄັກຫຼາຍ ໂອ້ຍ ໃສ່ໃບຕອງນະຄະ. ເພາະວ່າງານເພິ່ນຈະແບບອະນຸລັກ ລົດໂລກຮ້ອນ ພະຍາຍາມໃຫ້ໃຊ້ພລາສຕິກໜ້ອຍທີ່ສຸດ. ເກັກຮວຍໃສ່ແກງອີ່ຕູ່ ເກີດມາບໍ່ເຄີຍກິນ ກິນເນາະ. ແຊບ ຮູ້ສຶກວ່າມີແຮງຊິເວົ້າຕໍ່ລະ. ຍັບຕໍ່ມາກະເປັນຮ້ານມ້ຽງ ອາດຈະເປັນຮ້ານ ຮ້ານນີ້ແຫຼະ ໃສ່ກະຕະ ຫວ່າງໜຶ່ງນີ້ເຮົາກິນໄປແລ້ວ ແຊບຫຼາຍຮ້ານນີ້ ຫວ່າງໜຶ່ງນີ້ເຮົາກິນໄປແລ້ວ. ອັນນີ້ມັນເປັນຮ້ານກະແລັມ ຄືແຕ່ກີ້ນະ ຄືເຮົາກິນນະ ເປັນໄມ້ຫັ້ນນະ. ຮ້ານຂະໜົມຄົກ ເພິ່ນຍັງເຮັດບໍ່ແລ້ວ ຢາກຊື້ຢູ່ ເປັນຕາແຊບເດ້. ອັນນີ້ຮ້ານຂະໜົມລາວ. າເບິ່ງຂະໜົມກ່ອນວ່າ ມີຄວາມຢາກ ມີຄວາມຫິວ. ຄືເຮົາຊື້ຂະໜົມອີ່ຫຍັງເປັນທີ່ຮຽບຮ້ອຍແລ້ວ ເຄື່ອງເຮົາກໍໄປໄວ້ແລ້ວເນາະ ເອົາເຄື່ອງໄປໄວ້ແປັບໜຶ່ງ ເມື່ອກີ້ຄືບໍ່ມີອັນຫິ້ວແລ້ວ ມັນເຕັມໄມ້ເຕັມມືກັນແລ້ວ ໂຊນທາງນີ້ເນາະ. ລະມາເບິ່ງກະເປັນໂຊນອາຫານ ໄປ ດຽວເຮົາຊິໄປເບິ່ງໂຊນຖ່າຍຮູບ ໄປກັນເລີຍວ່າຖ່າຍຮູບຈັ່ງໃດ. ເປັນຈັ່ງໃດມື້ນີ້ເຮົາມາພາເລາະໄປໃສໄປກັນ ຄືມາແບບມ່ວນຫຼາຍມື້ນີ້ເນາະ ຊອບຊີມກິນ ແລ້ວຍັງມີບູດຕ່າງໆທີ່ແບບໃຫ້ຄວາມຮູ້ແກ່ເຮົາເລື່ອງຂີ້ເຫຍື້ອເອີຍ ແລ້ວກໍມີງານຝີມືຂອງຄົນພິການ ຄືແບບມັນເລີດອີ່ຫຼີເນາະ. ງານນີ້ຄືເປັນງານທີ່ແບບໄດ້ຍ້ອນຍຸກໄປສະໄໝພໍ່ຕູ້ແມ່ຕູ້ ຕັ້ງແຕ່ອີເອິນຍັງບໍ່ທັນເກີດນະ ຕັ້ງແຕ່ເຮົາຍັງບໍ່ທັນເກີດນະ. ແລ້ວກໍມື້ນີ້ເປັນວັນທີ 28 ມື້ອື່ນວັນທີ 29 ມື້ສຸດທ້າຍແລ້ວ ມື້ອື່ນນະຈະມີຄອນເສີດອີກ ເປັນສິນລະປິນແຫ່ງຊາດຫຼາຍໆທ່ານທີ່ເພິ່ນມາເປີດຄອນເສີດເນາະ ມື້ອື່ນຢ່າລືມພາດກັນ. ແລ້ວເຮົາມາກໍໃກ້ແບບມື້ສຸດທ້າຍແລ້ວຫັ້ນນະ ແຕ່ຮູ້ສຶກວ່າມື້ນີ້ບັນຍາກາດມ່ວນ ຄົນຫຼາຍອີ່ຫຼີ ຄືຕາມທີ່ເຮົາເຫັນແຫຼະ ມີອັນຄອນເສີດ ມີເພງຊິວໆໃຫ້ເຮົານັ່ງຟັງ ມີອາຫານແຊບໆໃຫ້ເຮົາກິນ ຄືຮູ້ສຶກວ່າຄົນລາວເຮົາເອງເນາະ ຕ້ອງໄດ້ມາງານນີ້ ຄືເພື່ອໄວລຸ້ນຍຸກໃໝ່ຈະໄດ້ແບບສຳຜັດກິ່ນອາຍຄວາມເປັນລາວສະໄໝກ່ອນ ກ່ອນຊິມາເປັນລາວໃນມື້ນີ້ເນາະ ທີ່ເຮົາບໍ່ຮູ້ນະເລື່ອງແຕ່ກີ້ແຫຼະ ເຮົາກໍບໍ່ຮູ້ເລື່ອງແຕ່ກີ້ ເຮົາຊິວ່າຈັ່ງໃດ ມັນເປັນອີ່ຫຍັງທີ່ບູຮານ ແຕ່ໄດ້ເອົາອອກມາໃຫ້ເດັກນ້ອຍຍຸກໃໝ່ໄດ້ເບິ່ງລະ ຄືຄົນຕ່າງຊາດຊີ້ເນາະ ເພິ່ນໄດ້ເຫັນຄວາມເປັນລາວ ປະເທດລາວມີຈຸດສວຍງາມຫຼາຍ ຢາກໃຫ້ຄົນຕ່າງປະເທດເນາະ ຖ້າໄດ້ເບິ່ງຄລິບນີ້ກະເຂົ້າມາປະເທດລາວ ແລ້ວຈະໄດ້ຮູ້ວ່າປະເທດລາວເປັນປະເທດໜຶ່ງທີ່ສວຍງາມ ແລ້ວກະຄົນລາວເປັນຄົນມີນ້ຳໃຈນະ ມາເດີ. ແລ້ວກະເຮົາໄດ້ລົດໂລກຮ້ອນດ້ວຍ ຊື້ເຄື່ອງເຮົາກໍໄດ້ຖົງເຈ້ຍ ໃບຕອກໃບຕອງອີ່ຫຍັງຊີ້ນະ ຄືມັນບໍ່ໄດ້ໃຊ້ພລາສຕິກ ລົດໂລກຮ້ອນໄປອີກ. ກະແຈກໍເປັນງານຂອງຄົນລາວເຮັດເອງ ລາຄາບໍ່ແພງ. ຄົນລາວຕ້ອງສະໜັບສະໜູນລາວກັນເນາະ ຖ້າລາວບໍ່ສະໜັບສະໜູນລາວ ໃຜຊິສະໜັບສະໜູນເຮົາ? ຢ່າລືມ ແລະ ຫວັງວ່າງານດີໆແບບນີ້ນະ ຈະບໍ່ມີແຕ່ປີນີ້ປີດຽວ ຂໍພາວະນາປີໜ້າປີເນີ ແລ້ວກະໃຫ້ມີທຸກໆປີເນາະ ເຮົາຈະໄດ້ມາເກັບພາບແບບນີ້ທຸກໆປີ. ໄປກ່ອນ.